ນີ້ເຮົາກໍຈະມາເສຍຫຍ້າສວນພີ່ນ້ອງເນາະ ຊິປູກໝາກສາລີໃສ່ເນາະ ເພາະວ່າສວນກະສວນນ້ອຍເນາະ ສວນຄອບຄົວຊື່ໆເນາະ ຈະມາເສຍຫຍ້າ ມີເຜືອກ ມີມັນ ແລ້ວກະເຄື່ອງປູກໃນຄອບຄົວເລັກໆນ້ອຍໆ. ເຄື່ອງປູກຫຼັງບ້ານກະ ເຮົາເນັບມັນຕົ້ນໃສ່ເນາະ ເພາະວ່າແບ້ມັນເຂົ້າມາກິນ ແລ້ວກະເຮົາກະຊິເຮັດຮົ້ວ ວານເຮັດຮົ້ວເນາະພີ່ນ້ອງ. ມື້ນີ້ເຮົາກະຊິມາເສຍຫຍ້າເນາະ ແລະຊິເນັບໃນໝາກສາລີໃສ່ເນາະ. ສຽງນົກພີ່ນ້ອງເອີຍ ນົກເຂົາ ແຖວນີ້ນົກເຂົາຫຼາຍຢູ່ເນາະ. ຫຼັງບ້ານລຸງອຶ່ງເນາະ ນີ້ເປັນຫ້ອງນ້ຳ. ນົກເຂົາມັນຢູ່ກໍໄຜ່ພີ່ນ້ອງເນາະ. ສຽງນົກ ນົກເຂົາ ຊ່ວງເຊົ້າມັນກະວ່າຮ້ອງເປັນຕາມ່ວນ. ຫຍ້າຫຼາຍໆ ໂອ້ ມັນຮ້ອງຢູ່ປາຍໄຜ່ພີ່ນ້ອງ ນົກເນາະ. ນີ້ສວນເຮົາ ບໍລິເວນສວນເຮົາເນາະ. ດ້ານນັ້ນກໍຈະເປັນດິນເຂົາພີ່ນ້ອງ ດິນຊາວບ້ານເຂົານີ້ແຫຼະເນາະ. ເຜືອກລຸງອຶ່ງຫຼັງຫ້ອງນ້ຳເນາະ ງາມໆ. ໄດ້ຫຼາຍເຕີບແຫຼະເນາະ ເສາະໄປຕົວນີ້ແຫຼະ ເສາະໄປແລ້ວກໍຮື້ອອກ. ໄປແລ້ວກໍຮື້ອອກໄປເລີຍເນຍ. ແລ້ວພີ່ນ້ອງເອີຍ ບາດນີ້ແລ້ວແລ້ວ ອື່ນເຮົາກະຕາກແດດໄວ້ກ່ອນ ຕາກແດດໄວ້ມື້ໜຶ່ງແລ້ວກະມານຳໝາກສາລີໃສ່ພີ່ນ້ອງເອີຍເນາະ ນຳໝາກສາລີໃສ່ນະ ເດີ ພົບພໍ້ກັນໃນຄລິບໜ້າເດີພີ່ນ້ອງເນາະ ສະບາຍດີ.